ນີ້ໄມ້ໃຫ້ອ້າຍນີ້. ອ້າຍ ໄມ້ກໍຊິເບິດ ເພາະໄມ້ບາດນີ້. ເປັນຫຍັງຄືໄຫ້? ຮະ? ຄິດຮອດເມຍ. ເອີ ກະເມຍ ກະເມືອຕົວະ. ຄິດຮອດເມຍ. ອີ່ຫຼີຫວາ? ຄິດຮອດລູກ ຄິດຮອດເມຍ. ບໍ່ຮູ້ລະ ຂອງເງິນໃຜກະ ແຕ່ໂຕນີ້ນະ ເຮົາຊິເອົາ. ໂດຍ. ຄືເຄື່ອງໃໝ່ເຮົາສັນຍາກັນໄວ້ແລ້ວເດ້. ໂດຍ. ໂອ້ຍ ກ້ອງລາວກໍໄດ້ ພີ່ນ້ອງ ມັນແຕກເດ້. ຮຽບຮ້ອຍ. 400,000 ຊັ້ນບໍ່? ລາວບ່າວໄປເອົາມາແລ້ວ ຂີ່ລົດມາກະເຊັດນ້ຳຕາມາຕາມທາງນະ. ໂດຍ. ນ້ຳຕາຍ້ອຍມາ. ໂດຍ. ໂອ້ຍ ພີ່ນ້ອງເອີຍເນາະ. ໂດຍ. ເອົາ ອ້າຍເວົ້າຫຍອກຊື່ດອກ ອ້າຍບໍ່ເອົາດອກ. ແມ່ນບໍ່? ອ້າຍຊິເອົາກໍເອົາ. ບໍ່ ອ້າຍເວົ້າຫຍອກຊື່. ໄດ້ເຄື່ອງໃໝ່ແລ້ວ ນ້ອງໂຄດດີໃຈ ເມື່ອວານນີ້ແທບນອນບໍ່ຫຼັບພຸ້ນນະ. ເບິດຄືນ. ໂດຍ. ມື້ຄືນນີ້ໄດ໋. ໂດຍ. ແນ່ ອ້າຍເວົ້າຫຍອກຊື່ ອ້າຍບໍ່ເອົາດອກ. ໂດຍ. ນີ້ ບໍ່ເປັນຫຍັງ ຄັນອ້າຍຊິເອົາກໍເອົາ. ເອີ ເອົາໂລດນະ ໄວ້ໃຫ້ນ້ອງ ສາຊ່ວຍໃຫ້ນ້ອງບັກຫຼ້າເພິ່ນທີ່ເມື່ອກີ້ນີ້ບໍ່? ໂດຍ. ເອີ ຜູ້ຊາຍທີ່ວ່າປົດລັອກໃຫ້ຫັ້ນບໍ່? ໂດຍ. ເອີ ເອົາໃຫ້ເພິ່ນໂລດ ບໍ່ເປັນຫຍັງ. ໂດຍ ຂອບໃຈເດີ. ອ້າຍເວົ້າຫຍອກຊື່ດອກ. ໂດຍ. ເອີ. ໃສພີ່ນ້ອງ ຄືງຽບແທ້ບາດນີ້ ມິດອິມຊິມຢູ່ ໄປທາງໃດແຫຼະ? ເອົາ ພີ່ນ້ອງເອີຍເນາະ ມາຫາທາງນ້ອງປັອບເພິ່ນອີກຮອບໜຶ່ງເດີພີ່ນ້ອງເດີ. ພີ່ນ້ອງ FC ເພິ່ນກໍ ໂອ້ຍ ບໍ່ຕູນເດີວ່າຊັ້ນ ເຂົ້າໄປຫາທາງນ້ອງເພິ່ນບ່ອຍໆແດ່ເດີວ່າຊັ້ນ ສົງສານນ້ອງເພິ່ນວ່າເນາະ. ເອົາ ກ່ອນອື່ນພີ່ນ້ອງເອີຍ ຈັກວ່າຢູ່ເທິງເຮືອນນີ້ບໍ່ຈັກລັອກອັນນີ້ເນາະ. ໂອ້ຍ ບໍ່ແມ່ນວ່າໄຫ້ເດ້ພີ່ນ້ອງ ຕາບໍ່ຕູນນີ້ແດງໄປເບິດ. ພີ່ນ້ອງຢູ່ມຸມກ້ອງນີ້ອາດຈະວ່າບໍ່ແດງແຮງ ແຕ່ຢູ່ນອກ ແຕ່ວ່າຈະເປັນເນາະ. ອັນບໍ່ຕູນຂີ່ລົດມາແຫຼະ ໃກ້ຊິຮອດເຮືອນນ້ອງໃຈລີແຫຼະ ບໍ່ຕູນໄປຊື້ກອນລັອກກັບນັອດທີ່ມັນບໍ່ພໍ ກັບມາ ເພາະວ່າຈັກແມ່ນແມງບໍ່ຈັກແລ່ນມາບິນມາຕຳເຂົ້ານີ້ ປາດ ແຊບໆ ພີ່ນ້ອງເອີຍ. ໂອ້ໂຫ ບໍ່ໄຫວພີ່ນ້ອງເອີຍ. ເອົາ ກ່ອນອື່ນພີ່ນ້ອງ ກາບທັກທາຍສຳບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ພົບເຈີກັນຕອນຍາມແລງໆເນາະພີ່ນ້ອງເນາະ. ດຽວທາງບໍ່ຕູນຖາມນ້ອງເພິ່ນກ່ອນວ່າເປັນແນວໃດແດ່ ເພິ່ນໄດ້ມາເອົາແລ້ວບໍ່ ອັນ ບໍ່ແມ່ນ ເພິ່ນໄດ້ໄປເອົາແລ້ວບໍ່ ໂທລະສັບເພິ່ນ ທີ່ທາງບໍ່ຕູນໄດ້ເວົ້າຫຍອກນ້ອງເພິ່ນນັ້ນແຫຼະພີ່ນ້ອງ. ແຕ່ທາງບໍ່ຕູນກໍບໍ່ເອົາດອກເນາະ ເວົ້າຫຍອກນ້ອງເພິ່ນຊື່ໆ. ພໍດີວ່ານ້ອງເພິ່ນເອົາໄປສ້ອມເຄື່ອງນັ້ນ ທີ່ທາງບໍ່ຕູນໄດ້ເວົ້າຮອບກ່ອນເນາະ. ຄລິບນ້ອງເພິ່ນຕັ້ງແຕ່ພຸ້ນລະ ທີ່ບໍ່ຕູນໄດ້ເຫັນຄລິບນ້ອງເພິ່ນທີ່ວ່າມັນແຕກ ທີ່ວ່າໃຊ້ການບໍ່ໄດ້ແລ້ວພີ່ນ້ອງເອີຍ. ມັນກໍແມ່ນຢູ່ດອກພີ່ນ້ອງເນາະ. ໂອ້ຍ ເຈັບແທ້ໆ ພີ່ນ້ອງເອີຍ ປາດໂທ້ ເອົາເລື່ອງຢູ່ເດ້ພີ່ນ້ອງເອີຍ. ໂອ້ຍ ຈັ່ງແມ່ນມືດເນາະ ເອີ ວ່າປີ້ນແຫຼະ ມັນຈັ່ງແຈ້ງພີ່ນ້ອງເພິ່ນ. ນີ້ພີ່ນ້ອງເອີຍ ຢ້ານມັນເຊີຍໄປທີບເດ້ ຕາບໍ່ຕູນ ວ່າຊິໄປຫາຊື້ຢາມາຢອດຢູ່. ເຈັບບໍ່ດຽວເນາະ ບໍ່ໄຫວແນວນີ້ພີ່ນ້ອງ. ຈັກຊິແມ່ນແມງໄມ້ຊະນິດໃດແຫຼະ ບໍ່ທັນໄດ້ເອົາໝວກກັນນັອກລົງຊ້ຳ. ເປີດບໍ່ຕູນຊື້ໝາກໄມ້ຢູ່ວັງໂຄ້ງຫັ້ນແຫຼະ ຊື້ແລ້ວເພາະວ່າຄ່ອຍຂີ່ມາ ວີຫຼັງຕັບໂລດ. ໂຕ ວ່າ ບັກຫຼ້າ ເອື້ອຍເຈົ້າໄປໃສຫຳ? ໄປທາງໃດເດ້ບາດນີ້ ປັອບເອີຍ? ໃສ ຄືໄດ້ຍິນແຕ່ສຽງເຮີ້ຍ ຢູ່ແຈໃດລະບາດນີ້? ຢູ່ເຮືອນນີ້ບໍ່? ເອີ ພີ່ນ້ອງ ເອີ ໄດ້ຍິນແຕ່ສຽງຫຼັງຈ້າຢູ່ພີ້. ໂອ້ຍ ມາແຕ່ເຊີ ກິນເຂົ້າ ໄດ້ຫຍັງກິນ? ໜໍ່ໄມ້ຄືເກົ່າ ຄືເກົ່າ. ໂດຍ ສະບາຍດີ ສະບາຍດີລະ. ໂດຍ ໃຜໄປຫາ? ແມ່ ແມ່. ເອົາ ນີ້ໄມ້ໃຫ້ອ້າຍນີ້. ໂອ້ຍ ໄມ້ກໍຊິເບິດ ເພາະໄມ້ບາດນີ້. ເປັນຫຍັງຄືໄຫ້? ຮະ? ຄິດຮອດເມຍ. ກະເມຍ ກະເມືອຕົວະ. ຄິດຮອດເມຍ. ອີ່ຫຼີຫວາ? ຄິດຮອດລູກ ຄິດຮອດເມຍ. ຄິດຮອດກະເມືອເນາະ. ເວົ້າຫຍອກຊື່ ແມງໄມ້ມັນຕຳຕາ. ໄມ້ຕຳຕາ. ແມງໄມ້ຕຳ. ເອົາ ບ່າວຕູນຂໍອະນຸຍາດ ອັນນີ້ພີ່ນ້ອງເອີຍ ອັນແມງໄມ້ມັນບິນມາຕຳ. ໂດຍ. ກໍເລີຍອາການກໍເປັນຈັ່ງຊີ້ແຫຼະ. ກໍເລີຍໄຫ້. ກໍເລີຍໄຫ້ແດ່. ໂດຍ. ເຮັດແນວໃດຊັ້ນ? ໂດຍ. ເຈັບ ເຈັບ ແສບກໍແສບ. ແມ່ນ ອ້າຍຄືບໍ່ໄປລ້າງໜ້າກ່ອນ? ລ້າງແລ້ວ ອ້າຍລ້າງມາແລ້ວ. ລ້າງແລ້ວບໍ່? ຈັກຊິແມ່ນແມງຫຍັງແຫຼະ. ເອົາຢາບໍ່? ມີຢາຢອດບໍ່? ບໍ່ ເປັນຢາແບບຢາພື້ນບ້ານເຮົານີ້ນະ ມັນ ເຮົາໃສ່ໄວ້ໃນຕາ. ຢາຫຍັງເຮີ້ຍ ຢາພື້ນບ້ານ? ມັນເປັນແບບປະເພດໄມ້ຈັ່ງຊີ້ນະ ແຕ່ວ່າເຂົາປູກໄວ້ເດ້. ບໍ່? ໂດຍ ເວລາແບບເຮົາຖືກອີ່ຫຍັງແບບຖືກໄມ້ຈັ່ງຊີ້ບໍ່ ຫຼືວ່າເຂົ້າຕາເຮົານະ ເຮົາໃສ່ຕົວຫັ້ນໄດ້. ເຈັບຕາເຈັບຫຍັງນີ້ບໍ່? ໄດ້ຄືກັນ? ໄດ້. ມີຢາດີພ້ອມບໍ່ດຽວນີ້ນະ? ກໍບໍ່ຮູ້ຄືກັນ ແຕ່ເຂົາບອກວ່າເປັນຢາດີ. ອ້າຍມີແຕ່ຖ້າລະ ຈັກໜ້ອຍມັນກໍເຊົາຂອງມັນເອງ. ບໍ່? ດຽວອ້າຍຊິອັນນັ້ນກ່ອນ ດຽວຊິຊື້ຢາຢອດຕາກ່ອນ ຢອດເບິ່ງກ່ອນ ຖ້າວ່າມັນບໍ່ເຊົາແລ້ວຈັ່ງວ່າກັນ. ໂດຍ. ໂອ້ຍ ພີ່ນ້ອງເອີຍ. ອັນນີ້ຫັ້ນ ອ້າຍຊິຢອດຕາເລີຍກໍໄດ້ແຫຼະ ແບບໃສ່ອັນນີ້ບໍ່ເປັນຫຍັງ ມັນຊິແບບ ມັນຊິຄືກັບເຮົາກິນປາຈັ່ງຊີ້ລະ ກ້າງມັນຂັດ ມັນຕິດຄໍຫັ້ນນະ. ກ້າງຄາຄໍ. ແມ່ນ ເຮົາໃສ່ຕົງນັ້ນແລ້ວມັນຊິຄອງ ມັນຊິອອກ. ຊ່າງວ່າແທ້ບາດນີ້ ເປັນຮາກໄມ້ ເປັນຫວ່ານບໍ່ ຫຼືວ່າແນວໃດ? ໂດຍ. ເຈົ້າບໍ່ປູກ? ຍ່າຂ້ອຍ. ຍ່າເຈົ້າປູກໄວ້? ໂດຍ. ໂອ້. ເພາະວ່າຈຸຂ້ອຍນີ້ມັກເວລາກິນປາລະກ້າງຕິດຄໍ. ບໍ່? ຮຽບຮ້ອຍ. ຮຽບຮ້ອຍແລ້ວ. ບາງເທື່ອເຮົາໄປຫາໜໍ່ໝອກໜໍ່ໄມ້ຈັ່ງຊີ້ ແລ້ວບາງເທື່ອລະຖືກກໍໄຟເດ້ ຖືກແບບ ບາງເທື່ອກໍຖືກຕາ. ມັນດີດຕາຊີ້ບໍ່? ແມ່ນ. ເຮົາກໍໃສ່ຕົງນັ້ນ. ດີແລ້ວຊັ້ນເນາະ. ໂດຍ. ຖ້າມັນບໍ່ເຊົາ ດຽວຊິມາຂໍນຳເດີ. ໂດຍ. ດຽວນັ້ນຊື້ຢາມາຢອດມັນກ່ອນ. ໂດຍ. ນອນພັກຜ່ອນກ່ອນ. ໂດຍ. ມັນຫາກະຖືກມາມື້ໜຶ່ງນີ້ແຫຼະ ວ່າ ໂດຍ ນ້ຳຕາໄຫຼໄປ. ໂດຍ. ບໍ່ໄຫວ ແສບ ມັນແສບແຮງອີ່ຫຼີ. ໂດຍ. ກໍຢູ່ວ່ານະ ວ້າຕະ ຈັກນ້ຳຕາ ບໍ່ຈັກຂີ້ມູກຍ້ອຍໄປ. ທຳມະດາເນາະ. ເອົາ ມາຢ້ຽມມາຢາມມື້ນີ້ກໍໄດ້. ໂດຍ. ມາທວງສັນຍາ. ໂດຍ. ໄປນັ່ງກັນກ່ອນ. ເອົາ ກະຄ່ອນຂ້າງຈະມືດແດ່ໜ້ອຍໜຶ່ງບາດນີ້ພີ່ນ້ອງເອີຍເນາະ ຂໍໂທດຂໍອະໄພຫຼາຍໆ. ໂດຍ. ພໍດີຄົງຊິຮູ້ຢູ່ແລ້ວຫວາເນາະ. ໂດຍ. ຮູ້ເນາະ. ຮູ້. ໄຄຢູ່ດອກ. ໄປເອົາແລ້ວ. ໃສ? ນຳນ້ອງຊາຍຂ້ອຍ. ນຳນ້ອງຊາຍ. ໂດຍ. ອາລີ. ໂອ້ ໄປເອົາໄດ້ກໍເອົາມາໂລດແລ້ວ ມາທວງສັນຍາໄດ໋. ຊິໄປເອົາໃຫ້ເດີ. ໄປເອົາມາ. ໂດຍ. ຢູ່ໃສ? ຕົກລົງກັນໄວ້ແລ້ວພີ່ນ້ອງ. ຊິນແລ້ວໂທລະສັບແມ່. ເບິ່ງ ບ່າວຕູນ ໂທລະສັບເບິ່ງຢູ່ໃນ ດອກພີ່ນ້ອງ. ແຕ່ວ່າບ່າວຕູນຢາກເຫັນວ່າເພິ່ນຊອບມາແລ້ວມັນໂອເຄບໍ່ຫັ້ນນະເນາະ. ບ່າວຕູນບໍ່ດອກ ເວົ້າຫຍອກຊື່ໆ. ນີ້ ລາວບອກໄປສົ່ງມາແຕ່ເຊົ້ານີ້. ແມ່ນບໍ່? ໂດຍ. ໂອ້ ຄັກລະບາດນີ້ພີ່ນ້ອງ ໄມ້ຈິກ. ໂດຍ. ມູນລະຄ່າເທົ່າໃດນະ? 2 ລ້ານ ແຕ່ວ່າແປງຕົວນີ້ນະ 4 ແສນ. 4 ແສນ. ໂດຍ. ເບິ່ງ ແຕ່ວ່າຍັງເປັນເງິນນ້າບ່າວຢູ່. ຍັງເປັນເງິນນ້າບ່າວຢູ່. ໂດຍ. ເບິ່ງ ບໍ່ຮູ້ແຫຼະ ຂອງເງິນໃຜກະ ແຕ່ຕົວນີ້ນະເຮົາຊິເອົາ. ໂດຍ. ຄືເຄື່ອງໃໝ່ເຮົາສັນຍາກັນໄວ້ແລ້ວເດ້. ໂດຍ. ໂອ້ຍ ກ້ອງລາວກໍໄດ້ພີ່ນ້ອງ ມັນແຕກເດ້. ຮຽບຮ້ອຍ. 4 ແສນຊັ້ນບໍ່? ລາວບ່າວໄປເອົາມາແລ້ວ ເປັນລາວບ່າວເອົາເງິນອອກໃຫ້ກ່ອນ. ເພາະວ່າຂ້ອຍບອກວ່າທາງອ້າຍຊິເອົາເດ້. ລາວໄປເລີຍບັດນີ້ ໄປ ລາວໄປເອົາມື້ວານນີ້ບໍ່? ບໍ່ ລາວຢູ່ອັນນັ້ນເດ້ ຢູ່ບ້ານກະຕູບເດ້ ລາວໂທເພິ່ນມາ ລາວເພິ່ນມາສົ່ງ. ພໍດີວ່າວຽກຍັງບໍ່ທັນມີເດ້. ໂດຍ. ເຈົ້າບອກລາວ ບອກວ່າອ້າຍນີ້ຊິເອົາ ລົມວ່າໄດ້ແຫຼະ ເອົາເວົ້າສູ່ຟັງເບິ່ງ ລົມກັບລາວບ່າວນະ ລາວວ່າໂທລະສັບແລ້ວແລ້ວຊິບໍ່ ເພິ່ນສ້ອມແປງແລ້ວແຫຼະຊິບໍ່. ໂດຍ ແລ້ວເພິ່ນບອກວ່າໄປເບິ່ງໃຫ້ເດີມື້ອື່ນຫັ້ນ ຄັນແລ້ວແລ້ວກໍຊິເອົາໃຫ້. ຂ້ອຍບອກວ່າຊິເອົາເຮັດຫຍັງ ຍັງບໍ່ມີເງິນນະ. ຂ້ອຍບອກວ່າບ່າວຕູນຊິຊື້ເຄື່ອງໃໝ່ໃຫ້ຂ້ອຍ. ໂດຍ. ແລ້ວເພິ່ນມີຂໍ້ແລກປ່ຽນຊິບໍ່? ບໍ່ມີ. ບໍ່ນະ ອັນລາວເວົ້າ ເຈົ້າເວົ້າກັບລາວບ່າວ ອັນລາວບ່າວນັ້ນນະ ວ່າເຈົ້ານີ້ກັບອ້າຍນີ້ມີຂໍ້ແລກປ່ຽນ. ແມ່ນ. ໄດ້ເຄື່ອງໃໝ່ແລ້ວເພິ່ນຕ້ອງການເຄື່ອງເກົ່າ. ໂດຍ. ລາວວ່າແນວໃດຊະບັດ? ລາວບອກວ່າ ໂດຍ ມື້ອື່ນຊິໄປເອົາໃຫ້. ບໍ່? ໂດຍ. ນີ້ເດ້ພີ່ນ້ອງ ກະປ່ຽນມາແລ້ວ ຮຽບຮ້ອຍບາດນີ້ ກະຖືວ່າສຳຜັດແມ່ນຫຍັງໄດ້ຈັບເຈືອບໍ່? ໄດ້. ນີ້ ແຕ່ມັນຊາ. ມັນແນວນີ້ແຫຼະນ້ອງເອີຍ ຊາແຮງ. ກໍເລີຍນ້ອງຊາຍເປັນຄົນຫຼິ້ນ. ຍົກໃຫ້ນ້ອງຊະໂຕນີ້ຕິ. ເອົ້າ ໃຊ່ວ່າອ້າຍຊິເອົານະ? ຮະ? ບໍ່ ພື້ນອັນເອົາມາແລ້ວຫັ້ນນະ ຍົກໃຫ້ນ້ອງຖື. ໂດຍ. ເປັນແນວໃດໃຊ້ເຄື່ອງໃໝ່? ດີ. ໂອເຄລະ ໂອເຄຢູ່ລະຫວາ? ໂດຍ ໂອເຄ. ແໝ່ ໄຄຢູ່ດອກເນາະ. ແບັດມັນທົນຢູ່ບໍ່? ທົນແຮງ. ຖືວ່າອັນຂອງຊຳຊຸງກໍຖືວ່າເຕີບໜຶ່ງແລ້ວພີ່ນ້ອງເອີຍ ເລື່ອງແບັດເລື່ອງຫຍັງນີ້ກໍໄດ້. ໂດຍ ທົນ. ນີ້ ແລ້ວກໍເວລາເຮົາສາກເຂົ້າໄວແຮງ. ບໍ່? ໂດຍ ປະມານບໍ່ຮອດຊົ່ວໂມງໜຶ່ງກະເຕັມແລ້ວ. ດີແລ້ວ ດີແລ້ວຊັ້ນ. ໂດຍ. ເພາະວ່າຄວາມທົນກໍຊຳຊຸງຫັ້ນແຫຼະ ແຕ່ຂອງອ້າຍໃຊ້ນີ້ກໍຍັງຊຳຊຸງ. ໂດຍ. ໃຊ້ຢູ່ກໍຊຳຊຸງສອງເຄື່ອງ. ໂດຍ. ເພາະວ່າມັນໂອເຄເລື່ອງແບັດຫັ້ນນະພີ່ນ້ອງ. ໂດຍ. ເນາະ ແຕ່ໂຕນີ້ເພິ່ນເອີ້ນອີຫຍັງນີ້? ເອີ້ນ ຊື່ຍີ່ຫໍ້ມັນນະ? ຍີ່ຫໍ້ໂທລະສັບ ຢູເທວ. ຢູເທວ. ໂດຍ. ອັນນີ້ບໍ່? ແມ່ນ. ແລ້ວແຫຼະ ພໍ່ຕູນອ່ານຍັງບໍ່ເປັນຊ້ຳພີ່ນ້ອງ ແລ່ນຕຳຕາຍແທ້ໆບາດນີ້. ເອົາເນາະ ກໍຖືວ່າໄດ້ມາເປັນທີ່ຮຽບຮ້ອຍລະ. ໂດຍ. ນີ້ແຫຼະໂທລະສັບເຄື່ອງເກົ່າຂອງນ້ອງເພິ່ນ. ໂດຍ. ທີ່ມັນແຕກ ຮອບກ່ອນນີ້ຄືພີ່ນ້ອງເຫັນນະ ໝຸ່ນເບິດແຖວນີ້. ແມ່ນ. ໜ້າຈໍເພິ່ນໃນແຖວບໍລິເວນນີ້. ໂດຍ. ຈົນແບບຊີ້ແຫຼະ. ແມ່ນ. ກົດເລກ 2 ໄປເລກ 5. ແມ່ນ. ກົດເລກ 5 ໄປເລກ 9 ໄປຊີ້ໄດ໋ພີ່ນ້ອງ. ໂດຍ. ພໍເຂົ້າໃຈຢູ່ ພີ່ນ້ອງກໍອາດຊິຮູ້ຢູ່ດອກ ໂທລະສັບໜ້າຈໍມັນເຊື່ອມນະ. ແມ່ນ. ເນາະ. ໂດຍ. ເພິ່ນຊິຮູ້ດີຢູ່ດອກ. ນີ້ກໍຖືວ່າໄດ້ມາແລ້ວບາດນີ້ ເຮັດໄດ້ບາດນີ້ ອັນເງິນ ເຮົາຊິຫາເງິນໃຊ້ໃຊ້ໜີ້ລາວ? ກະ ຄັນອ້າຍຊິເອົາລະ ອ້າຍເອົາເລີຍ ລະມື້ໜ້າລະນ້ອງໄປເສຍຫຍ້າໃຫ້ເຂົາກໍໄດ້. ແມ່ນບໍ່? ໂດຍ. ຖ້າໃຫ້ເອົານີ້ ເຈົ້າຊິໄປເສຍຫຍ້າ ໄປຮັບຈ້າງ ໄດ້ເງິນມາແລ້ວຊິມາແທນ. ໂດຍ. 400,000 ພຸ້ນແຫຼະເອີຍ. ໂດຍ. 400,000 ກໍ 4 ມື້. ມື້ລະແສນ. ໂດຍ. ໄຄຢູ່ ຄຳໄດ້ມື້ລະແສນເນາະ. ໂດຍ. ໂອ້ຍ ຄັກແລ້ວ ຄັກແລ້ວບາດນີ້. ໂດຍ. ໂອ້ຍ ມື້ໃຫ້ລູກຊາຍ ອັນ ເບິ່ງກາຕູນກ່ອນ. ໂດຍ. ທົນຢູ່ບໍ່ແບັດນີ້? ກໍທົນຢູ່. ທົນຢູ່ເນາະ. ໂດຍ. ໂອເຄ ມື້ໃຫ້ທີໜຶ່ງເບິ່ງກາຕູນກ່ອນ. ໂດຍ. ໃຫ້ອີ່ຫຼີບໍ່? ໃຫ້. ເວົ້າອີ່ຫຼີ. ເວົ້າອີ່ຫຼີ. ຂໍ້ມູນຢູ່ໃນນີ້ເອົາອອກເບິດແລ້ວບໍ່? ກໍບໍ່ຮູ້ຄືກັນ. ເອົາເຊັກເບິ່ງກ່ອນ. ເບິ່ງດູ. ເອົານ້ອງໃສ່ເດີ. ຮະ? ເຊັນໜ້ອຍ. ອະໂຣເຊັນປະຈັ່ງໃດ ນີ້ ປ່ຽນໜ້າຈໍໂທລະສັບບາດນີ້ ເພາະວ່າເພິ່ນເປັນຜູ້ຫຼິ້ນເດ້. ໄມ້ເປີດແບັດບາດນີ້ ພີ່ນ້ອງ ແລກແປບໆຢູ່. ຫຼິ້ນຄັກບໍ່ຫຳ? ໂອເຄຢູ່ບໍ່? ເພິ່ນເວົ້າບໍ່ເປັນ. ເວົ້າບໍ່ ລາວບໍ່ໄດ້ບໍ່? ໂດຍ. ໂອ້ຍ ແລ້ວກັນ ເປັນອ້າຍນ້ອງສີ. ເອົາເຊັກເບິ່ງແລ້ວຂໍ້ມູນໂຕເນາະ. ມີຫຍັງແດ່? ມີແຕ່ຮູບບໍ່? ໂດຍ. ຄືບໍ່ດຶງຫຍັງໂດດເອົາ? ມີແຕ່ຮູບຢ່າງດຽວ. ມີຮູບຢ່າງດຽວ. ໂດຍ. ປາດໂທ້ ເຊັກເບິ່ງກ່ອນ. ໂອ້ຍ ພະວາດພະວົງນຳແບັດ ອັນໄມ້ເດ້ພີ່ນ້ອງ. ໂດຍ. ງົວມັນຊິຕັດຍາມໃດລະ. ຄຳບໍ່ໃຊ້ໄມ້ແລ້ວຈັກເປັນຫຍັງພີ່ນ້ອງເອີຍ ສຽງຄ່ອຍໆ ການສົນທະນາກັນນີ້ກໍ ພີ່ນ້ອງເພິ່ນກໍອາດຈະໄດ້ຍິນແຕ່ບໍ່ຊັດເຈນ. ໂດຍ. ໃຊ້ໄມ້ນະໄຄແດ່ພີ່ນ້ອງ. ໃຫ້ເຊັກເບິ່ງກ່ອນ ຂໍ້ມູນເປັນຫຍັງ ຍັງມີຄົບຢູ່ບໍ່? ເພິ່ນບໍ່ໄດ້ລ້າງຂົງລ້າງເຄື່ອງບໍ່? ເພິ່ນບໍ່ໄດ້ລ້າງເຄື່ອງ. ຢ້ານວ່າໄປແບນໜ້າຈໍຫຍັງເລີຍ ຢ້ານເພິ່ນລ້າງເຄື່ອງ ຂໍ້ມູນມັນຫາຍເບິດ. ມີແຕ່ເກມ. ມີແຕ່ເກມນ້ອງ. ໂດຍ ເພາະວ່ານ້ອງຫຼິ້ນເກມເດ້. ຢ່າດອກ ບໍ່ເປັນຫຍັງດອກ. ມີແຕ່ຮູບເບິດ. ມີແຕ່ຮູບເຈົ້າເນາະ. ໂດຍ ໄດ້ແລ້ວ. ໄດ້ແລ້ວເນາະ. ໂດຍ. ໂອເຄ ມາ ເອົາອີ່ຫຼີ ອີ່ຫຼີ ອີ່ຫຼີໄດ໋ ເອົາອີ່ຫຼີໄດ໋. ມື້ວານນີ້ເປັນຈັ່ງໃດ ຄືຈັ່ງວ່າໂຊກຫຼົ່ນທັບສອງຊັ້ນພຸ້ນບໍ່? ແມ່ນ. ເວົ້າອີ່ຫຼີນະ? ອີ່ຫຼີ. ປາດໂຕ ພໍດີນ້ອງສີ່ກະໄດ້ຄືກັນ. ບໍ່? ນ້ອງສາວນະ? ໂດຍ. ຕອນແລກຫັ້ນເຂົາບອກວ່າຊິຊື້ໃຫ້ຂ້ອຍ ລະບັດນີ້ລະທາງອ້າຍຫັ້ນມາເຊີໄພກ່ອນ ລະພໍດີອີກເຄື່ອງໜຶ່ງເພິ່ນກໍເລີຍແບບໃຫ້ນ້ອງສີ່ອີກ. ໃຫ້ນ້ອງເລີຍບາດນີ້. ໂດຍ. ໂອ້ຍ ທາງບໍ່ຊຽງພີ່ນ້ອງ. ໂດຍ. ກະມີທາງຜູ້ໃຫຍ່ທາງບໍ່ຊຽງເນາະ. ໂດຍ. ທີ່ໄດ້ຝາກເງິນມາ ລະກະໄດ້ຊື້ໂທລະສັບໃຫ້ກັບນ້ອງເພິ່ນ. ໂດຍ. ເພິ່ນວ່າມັນຊ້ຳກັນ. ສົງໄສບໍ່ຊຽງກໍຍັງບໍ່ໄດ້ເບິ່ງຄລິບບໍ່ຕູນຢູ່ພີ່ນ້ອງ. ເພາະວ່າລາວຊື້ແຕ່ເຊົ້າແລ້ວເດ້. ບໍ່? ໂດຍ. ອ້າຍຊື້ມາຕັ້ງແຕ່ມື້ຂຶ້ນມາພຸ້ນ. ໂດຍ. ແຕ່ມື້ອ້າຍຂຶ້ນມາແຫຼະ ອ້າຍຂຶ້ນມາແລ້ວຕອນແລງຊ່ຳນີ້ແຫຼະ ອ້າຍຂຶ້ນໄປຫານ້ອງເຈດີ ແລ້ວກະກັບລົງມາ ແລ້ວກໍເລີຍບໍ່ໄດ້ແວະເຈົ້າ. ໂດຍ. ແຕ່ຕື່ນມາມື້ໃໝ່ ອ້າຍກໍເລີຍເຂົ້າມາໃຫ້ມື້ວານນີ້ເດ້. ໂດຍ. ແຕ່ກໍບໍ່ເປັນຫຍັງເນາະ. ໂດຍ. ກໍຖືວ່າແບ່ງໃຫ້ນ້ອງໃຊ້. ໂດຍ. ແມ່ນແລ້ວ ເພາະວ່ານ້ອງຂ້ອຍຫັ້ນ ພໍດີສາມຄົນມີໂທລະສັບແລ້ວ. ນ້ອງ ແມ່ນແລ້ວ ສາມຄົນແລ້ວ. ຜູ້ຊາຍແມ່ນບໍ່? ຜູ້ຊາຍຜູ້ໜຶ່ງ. ຜູ້ຍິງ? ຜູ້ຍິງ ນອກຈາກຫັ້ນຜູ້ຊາຍອີກລະ ເພິ່ນຍັງບໍ່ມີຄືກັນລະ ນ້ອງສາວອີກບັດນີ້. ໂດຍ. ຍີ່ຫໍ້ຫຍັງນະ? ຊຳຊຸງຄືກັນບໍ່? ໂດຍ ຄືກັນເລີຍ. ແບບດຽວກັນເລີຍ? ໂດຍ. A07 ຄືກັນ? ໂດຍ. ບ້າ ພີ່ນ້ອງ ໂອ້ຍເນາະ ເອົາ ດີໃຈນຳຫຼາຍໆເດີ. ໂດຍ. ດີໃຈນຳທາງອ້າຍກໍໄດ້ເນາະ. ໂດຍ. ເອົາ ກໍມີແຕ່ນີ້ແຫຼະພີ່ນ້ອງເອີຍ ໂຕນີ້ແຫຼະ ເລື່ອງງົບຈະສ້າງເຮືອນສ້າງຊານໃຫ້ນ້ອງເພິ່ນນີ້ແຫຼະພີ່ນ້ອງເອີຍ. ໂດຍ. ຊິໄດ້ຕາມຄວາມຝັນຢູ່ບໍ່ ຫຼືວ່າຈັ່ງໃດ? ກໍບໍ່ຮູ້ຄືກັນ ເນາະ. ໂດຍ. ເປັນຢູ່ບຸນວາດສະໜາໄດ້ຫຼາຍບາດນີ້. ໂດຍ. ທາງອ້າຍກໍນີ້ແຫຼະ ເຂົ້າມາຫານ້ອງເພິ່ນກໍດຸຢູ່ພີ່ນ້ອງເອີຍເນາະ. ໂດຍ. ກໍຟັງເບິ່ງ. ໂດຍ. ທາງບ່າວລີກໍບໍ່ຮູ້ວ່າຊິຂຶ້ນມາມື້ໃດແດ່ແຫຼະ. ໂດຍ. ພໍດີທາງບ່າວລີກໍຢູ່ນຳແມ່ນຳແນ່ ພາແມ່ ໂດຍ ໄປຂ້າມໄທ. ໂດຍ. ກໍຄືພີ່ນ້ອງເພິ່ນຮູ້ຫັ້ນແຫຼະເນາະ. ໂດຍ. ທາງບ່າວຕຽງກໍຍັງຢູ່ພຸ້ນຢູ່ພີ່ນ້ອງ ບາງເທື່ອສະຫຼັບ ໂດຍ ສັບປ່ຽນກັນນະ. ໂດຍ. ຂຶ້ນມາຮອບນີ້ບໍ່ຮູ້ວ່າລາວຊິສັ່ງຫຍັງແຫຼະມາ. ໂດຍ. ເງິນຍັງເຫຼືອຢູ່ລະວ່າເນາະ ນຳບ່າວລີ. ເພິ່ນບອກວ່າສັ່ງໄມ້ສີ່ແປດແລ້ວ. ອັນເດ ໂດຍ ຊຸດນັ້ນມາກໍແມ່ນໄດ້ໄປສ່ວນໜຶ່ງລະ. ໂດຍ. ເນາະ ເສົານີ້ກໍຖືວ່າໄດ້ຄົບລະພີ່ນ້ອງເອີຍ. ໂດຍ. ຫ້າ ຫົກ ເຈັດ ແປດ ເກົ້າ. ໂດຍ. ເກົ້າເສົາ. ໂດຍ. ໂຕໄດ້ໄປເຫັນລະບໍ່ເຮືອນນ້ອງໃຈດີ? ບໍ່. ຍັງຢູ່? ໂດຍ. ເບິ່ງໃນຄລິບກໍໄດ້. ໂດຍ. ເຫັນວ່າເຂົາໃສ່ປະຕູແລ້ວເນາະ. ໃຊ່ແລ້ວ. ໂດຍ. ໃຊ່ແລ້ວ ບືນ ມື້ຄືນນີ້ກໍໜ້າຊິແລ້ວລະ ເບິ່ງ. ໂດຍ. ຖືວ່າງົບມາຄົບມັນກໍໄວພີ່ນ້ອງເອີຍ. ໂດຍ. ງົບມາບໍ່ຄົບນີ້ກໍຄືຮູ້ຫັ້ນແຫຼະ ມັນກໍ ໂດຍ ເຮົາກໍຕ້ອງລໍຫັ້ນແຫຼະເນາະ. ໂດຍ. ແຕ່ວ່າງົບເງິນມີຄວາມພ້ອມ ກໍບໍ່ຍາກພີ່ນ້ອງ ໃນການສັ່ງເຄື່ອງສັ່ງຂອງກໍ ມັນກໍໄວຢູ່ຫັ້ນນະ. ກໍມີແຕ່ວ່ານີ້ແຫຼະ ດຽວມື້ອື່ນອ້າຍຊິໄປຖາມເບິ່ງເດີ ຕີນເສົາເດີ. ໂດຍ. ຊິໄດ້ເອົາມາໃຫ້ເປັນຊຸດເປັນຊຸດ. ໂດຍ. ວ່າມັນໃຫ້ FC ເພິ່ນຮູ້ນຳວ່າສ່ວນນີ້ໄດ້ແລ້ວ. ໂດຍ. ສ່ວນນີ້ກໍໄດ້ແລ້ວ. ໂດຍ. ຍັງຂາດຫຍັງແດ່ຈັ່ງຊີ້ນະ. ໂດຍ. ເຮົາກໍຈະໄດ້ແຈ້ງທາງພໍ່ແມ່ພີ່ນ້ອງຜູ້ໃຫຍ່ໃຈດີເພິ່ນໄດ້ຮັບຮູ້ນຳກັນ. ໂດຍ. ເພາະວ່າເພື່ອເພິ່ນ ຜູ້ຫຼັກຜູ້ໃຫຍ່ເພິ່ນຢາກຮ່ວມສົມທົບເຂົ້າມາ ຄົນລະ 5 ຄົນລະ 10 ພີ່ນ້ອງເອີຍ. ໂດຍ. ເນາະ ກໍ ໂດຍ. ຊິໄດ້ຢູ່ນຳກັນຈັ່ງຊີ້ນະພີ່ນ້ອງ. ໂດຍ. ໄຫ້ຢູ່. ຂີ່ລົດມາກະເຊັດນ້ຳຕາມາຕາມທາງນະ. ໂດຍ. ນ້ຳຕາຍ້ອຍມາ. ໂດຍ. ໂອ້ຍ ພີ່ນ້ອງເອີຍເນາະ. ໂດຍ. ເອົາ ອ້າຍເວົ້າຫຍອກຊື່ດອກ ອ້າຍບໍ່ເອົາດອກ. ແມ່ນບໍ່? ອ້າຍຊິເອົາກໍເອົາ. ບໍ່ ອ້າຍເວົ້າຫຍອກຊື່. ໄດ້ເຄື່ອງໃໝ່ແລ້ວ ນ້ອງໂຄດດີໃຈ ມື້ວານນີ້ແທບນອນບໍ່ຫຼັບພຸ້ນນະ. ເບິດຄືນ. ໂດຍ. ມື້ຄືນນີ້ໄດ໋. ໂດຍ. ແນ່ ອ້າຍເວົ້າຫຍອກຊື່ ອ້າຍບໍ່ເອົາດອກ. ໂດຍ. ມີແຕ່ ບໍ່ເປັນຫຍັງ ຄັນອ້າຍຊິເອົາກໍເອົາ. ເອີ ເອົາໂລດນະ ໄວ້ໃຫ້ນ້ອງຊະ ຊ່ວຍໃຫ້ນ້ອງບັກຫຼ້າເພິ່ນທີ່ມື້ກີ້ນີ້ບໍ່? ໂດຍ. ເອີ ຜູ້ຊາຍທີ່ວ່າປົດລັອກໃຫ້ຫັ້ນບໍ່? ໂດຍ. ເອີ ເອົາໃຫ້ເພິ່ນໂລດ ບໍ່ເປັນຫຍັງ. ໂດຍ ຂອບໃຈເດີ. ອ້າຍເວົ້າຫຍອກຊື່ດອກ. ໂດຍ. ເອີ ເວົ້າຫຍອກນ້ອງເພິ່ນຊື່ໆ ພີ່ນ້ອງເອີຍ. ຂ້ອຍແຮ່ງດີໃຈ ເພາະວ່າໄດ້ໂທລະສັບເຄື່ອງໃໝ່ແລ້ວເດ້. ຄິດວ່າຊິບໍ່ໄດ້ຫຼິ້ນເຄື່ອງເກົ່າແລ້ວ ເພາະວ່າເຄື່ອງເກົ່າຫັ້ນມັນອືດ. ຂ້ອຍດີໃຈ. ນັ້ນແຫຼະ ມີແຕ່ວ່າຮັກສາເອົາບາດນີ້ເດີ. ໂດຍ. ຜູ້ໃຫຍ່ເພິ່ນຊື້ໃຫ້ແລ້ວກໍໄດ້. ໂດຍ. ເພາະວ່ານ້ອງອີກ ນ້ອງຜູ້ໜຶ່ງນັ້ນກໍ ຖ້າວ່າບໍ່ໄດ້ເຄື່ອງນີ້ກໍແມ່ນຊິໄດ້ເບິ່ງນຳເອື້ອຍຫັ້ນແຫຼະ. ໂດຍ ເບິ່ງນຳນ້ອງຟີ ປັນກັນ. ແມ່. ໂດຍ. ນັ້ນແຫຼະ ໄວ້ໃຫ້ເພິ່ນບາດນີ້ນະ. ໂດຍ. ເພິ່ນຮູ້ຢູ່ບໍ່ວ່າອ້າຍຊິເອົາ? ໂດຍ ເພິ່ນຮູ້ ແຕ່ວ່າເພິ່ນບອກວ່າມື້ໃດນ້າບ່າວມາລະຈຶ່ງໃຫ້ເດີ ອັນນີ້ນ້າບ່າວຍັງບໍ່ມາ ຂໍຢືມຫຼິ້ນກ່ອນ. ໂດຍ. ຢືມຫຼິ້ນກ່ອນ. ໂດຍ. ເອີ ອັນໃຊ້ຢູ່ໃສ? ເອີ້ນເພິ່ນມາໜ່ອຍ. ອໍ ແລະເຊັນນອນເປົ່າຈັ່ງໃດ? ໄປທາງໃດລະ? ໄປຫຼິ້ນແລ້ວ. ເພິ່ນບໍ່ຢູ່ບໍ? ໂດຍ. ບໍ່ຢູ່ແລ້ວກະຢ່າ ບໍ່ເປັນຫຍັງ. ໂດຍ. ໄວ້ໃຫ້ເພິ່ນນັ້ນແຫຼະ. ໂດຍ. ໂອ້ຍ ເຮັດຫຍັງເລີຍ ເວົ້າຫຍອກໄປຊື່ ກະບໍ່ໄດ້ນັ້ນດອກ ເຖິງຊິສ້ອມມາແລ້ວ ຫຼືແຕກຈັ່ງໃດກະ ທາງອ້າຍກະບໍ່ເອົາດອກ ມັນເປັນຂອງຂອງເຈົ້າເດ້. ໃຜຊິໄປເອົາໄດ້? ເອົາ ອ້າຍບອກວ່າແລກປ່ຽນ ຂ້ອຍກໍຍອມແລ້ວເດ້ ເພາະວ່າຢາກໄດ້ເຄື່ອງໃໝ່ເນາະ. ເອີ ຍອມ. ເວົ້າຈັ່ງໃດ? ມານີ້ ເອີຍ ເບິ່ງອ້າຍຊິຖາມ. ມາໃສ່ເກີບນຳ. ເບິ່ງອ້າຍຊິຖາມ. ເອົາຕົວໃດ? ສະບາຍດີປ້າລຸງກ່ອນ. ສະບາຍດີ. ເອີ ເບິ່ງ ລາວວ່າຊິຖາມບາດນີ້ ໂທລະສັບເຄື່ອງນີ້ນີ້ ລາວວ່າອັນເອົານີ້ຊິໃຫ້ບໍ່? ໂດຍ ເພິ່ນບໍ່ຄ່ອຍຮູ້ເດ້. ຢືມຫຼິ້ນກ່ອນບໍ? ໂດຍ ເວົ້າຄ່ອຍ. ເອີ ເອົາ ລາວວ່າເວົ້າຫຍອກຊື່ ເອົາໂລດ. ຂອບໃຈ. ລາວວ່າບໍ່ເອົາດອກ. ຂອບໃຈ. ເອົາໃຫ້ເຈົ້ານັ້ນ ຫຼິ້ນໂລດບາດນີ້ເດີ. ສະອາດ ເອີ ສະອາດນັ້ນນະ ປ້າໃຈຂອບໃຈ. ຂອບໃຈເດີ. ໂດຍ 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 ບໍ່ເປັນຫຍັງ ບໍ່ເປັນຫຍັງ ລາວວ່າເວົ້າຫຍອກຊື່. ນັ້ນແຫຼະ ບາດນີ້ເປັນຂອງເຈົ້າລະບາດນີ້. ໂດຍ. ເກີບໃສ່ກໍບໍ່ມີວ່າແຫຼະ ເກີບໄວ້ຊິ ຢູ່ໄວ້ຢູ່ເຮືອນ. ເອີ ໂດຍ ວ່າເກີບບໍ່ມີນະ ປະໂຕ ເຫັນວ່າກໍໄດ້ເນາະ. ເພິ່ນຊິແພງເກີບ ຢ້ານເກີບຂາດເດ້. ບໍ່? ໂດຍ. ໂອ້ຍ ບັດຍາມຍ່າງໄປຢຽບໜາມເດ້ ເຮັດໄດ້ຊັ້ນບາດນີ້? ຄັນເຮົາໄປສວນເພິ່ນກໍເອົາໄປຢູ່ ແຕ່ຢູ່ເຮືອນນີ້ບໍ່ຄ່ອຍເອົາໄປ ຢ້ານເກີບຂາດແລ້ວບໍ່ມີເກີບໃສ່. ມັນແປນ ຍ່າງ ໂດຍ ຕອດຕີນເປົ່າໄປເລີຍບໍ່? ໂດຍ. ເອີ ເກີບເພິ່ນມີຄູ່ດຽວແມ່ນບໍ່? ໂດຍ. ເອີ ເພິ່ນແພງ. ໂດຍ. ຕາຍພີ່ນ້ອງເອີຍເນາະ. ໂດຍ. ຄັກແນ່ເດ. ໂອ້ຍ ເອົາເປັນເຈົ້າຂອງເຕັມໂຕລະບາດນີ້ເດີ ຮັກສາເອົາເດີ. ໂດຍ. ເອີ ຮັກສາເອົາ ຫຼິ້ນກະເບິ່ງຫັ້ນແຫຼະ. ໂດຍ. ເອີ ດີໃຈບໍ່? ດີໃຈ. ເອີ ຊ່ອຍວຽກເອື້ອຍເດີ. ໂດຍ. ເອີ ເສຍຫຍ້າມັນຊ່ອຍເດີ. ໂດຍ. ເອົາໄປບາດນີ້ ພາກັນໄປຫຼິ້ນບາດນີ້. ເຈົ້າໄປເລີຍ. ເອີ ເອີຍເນາະ ຊິບໍ່ແລ່ນຊິບໍ່ ພີ່ນ້ອງເອີຍ ເຕັ້ນດົງໆ ດີໃຈປະຈັກ ຍິ້ມເປີຍໆຢູ່. ໂດຍ. ຢືມກ່ອນເດີເອື້ອຍວ່າຊັ້ນ. ໂດຍ. ແຕ່ວ່າເອົາມາລະບອກເພິ່ນເດີວ່າຊັ້ນ. ໂດຍ. ເອີ ຊິຄືນວ່າຊັ້ນນະ. ໂດຍ. ເອົາ ກໍມີແຕ່ວ່າ ເຄື່ອງໜຶ່ງກໍແມ່ນຢູ່ນຳນ້ອງ ນ້ອງຫຍັງ ນ້ອງສີບໍ່? ໂດຍ. ໂອ້ຍ ບໍ່ຢາກເວົ້າປານໃດເດ້ຊື່ນີ້. ໂດຍ. ຊື່ແມ່ອ້າຍຫັ້ນນະ. ເອົາແມ່ນບໍ່? ໂດຍ. ປ່ຽນໃຫ້ນ້ອງເພິ່ນເລີຍ. ບໍ່ແຫຼະ ເອີ ເ ຊື້ 24 ນັ້ນແຫຼະເນາະ ກໍຊິເປັນຫຍັງ. ເອົາ ບັນຍາກາດຊ່ວງຄ່ຳໆແລງໆ ພີ່ນ້ອງເອີຍເນາະ ມາຢ້ຽມຢາມທາງນ້ອງເພິ່ນ. ບືນກໍບໍ່ໄດ້ໄປທາງໃດບໍ່ບືນນີ້? ແມ່ນ ຢູ່ເຮືອນເບິດມື້. ບໍ່ແຫຼະເຮີ້ຍ ຕ້ອງໄປແຫຼະ. ໄປໂບດ. ວັນອາທິດເນາະ ບືນເນາະ. ໂດຍ. ວັນອາທິດ. ໂດຍ. ກໍຕ້ອງໄປຮ່ວມເນາະ. ໂດຍ. ໄປຮູ້ອີ່ຫຍັງເພິ່ນເອີ້ນນະ? ໄປນະມັດສະການ. ໄປນະມັດສະການ. ໂດຍ. ໄປຮ່ວມແຫຼະພີ່ນ້ອງ. ໂດຍ. ເພິ່ນໄປແຕ່ລະເທື່ອນີ້ເພິ່ນສອນເຮົາແບບໃດນະ? ເຂົາສອນພະຄຳພີ ສອນໃຫ້ເຮົາເປັນຄົນດີແບບນີ້ແຫຼະ ສອນໃຫ້ເຮົາໃຊ້ຊີວິດແບບແຕ່ລະມື້ ເຮົາຕ້ອງວາງໂຕແບບໃດ ເຮົາເປັນຄົນຄຣິສຕຽນເດ້ ເຮົາຕ້ອງຄົມແບບ ແລະ ທຳຄວາມດີ. ເຂົາສອນແບບຫັ້ນແຫຼະ ແລະ ສອນໃຫ້ທຳແບບ ດູອ່ານພະຄຳພີບໍ ຫຼືວ່າອີ່ຫຍັງຕ່າງໆຈັ່ງຊີ້ນະ ແລ້ວກໍກ່ຽວກັບເລື່ອງພະເຈົ້ານີ້ ເຂົາຊິສອນເຮົາຕະຫຼອດຄູ່ມື້ຢູ່ແລ້ວ. ໂດຍ ແລ້ວກໍຮ້ອງເພງສັນລະເສີນພະເຈົ້າ. ແຕ່ລະທິດນີ້ເພິ່ນສອນໄປໃໝ່ເລື້ອຍໆບໍ ຫຼືວ່າສອນອັນເກົ່າ? ໃໝ່ ເພາະວ່າພະຄຳພີເຫຼັ້ມໜຶ່ງມັນກໍມີຫຼາຍເຫຼັ້ມ ແລ້ວມັນກໍມີຫຼາຍສິ່ງຫຼາຍຢ່າງຢູ່ໃນຫັ້ນເບິດເລີຍເດ້. ແລ້ວກໍດົນເຕີບອີກ ເຂົາກໍສອນໂຕເກົ່າອີກ. ເພິ່ນເວົ້າງ່າຍໆກໍສອນເບິດໜ້າ ເບິດປຶ້ມເຫຼັ້ມນີ້ ແລ້ວຈັ່ງຄ່ອຍຍ້ອນມາອີກ. ໂດຍ ແຕ່ສອນຈັ່ງໃດກໍບໍ່ເບິດດອກ ເພາະວ່າຄົນເຮົາຫັ້ນບາງເທື່ອຫຼາຍເດ້. ມັນຫຼາຍເນາະ. ໂດຍ ຂ້ອຍກໍເວົ້າບໍ່ເປັນນຳ. ຊິເວົ້າງ່າຍໆກໍມີແຕ່ສອນແນວມັນດີຫັ້ນແຫຼະພີ່ນ້ອງ. ໂດຍ ມີແຕ່ສອນໃນສິ່ງດີໆຫັ້ນແຫຼະເນາະ. ໂດຍ. ຄືກັນພີ່ນ້ອງເອີຍ ຄືສາສະໜາຄຣິດກັບສາສະໜາພຸດກໍຄືກັນ. ໂດຍ ມີແຕ່ວ່າສອນໃຫ້ໝັ່ນທຳຄວາມດີ. ໂດຍ. ໝັ່ນເຮັດແຕ່ແນວສິ່ງດີໆເນາະ. ໂດຍ. ດີລະ ດີລະພີ່ນ້ອງເອີຍເນາະ. ໂດຍ. ຖືວ່າອີກສາສະໜາໜຶ່ງ. ໂດຍ. ອັນນີ້ກໍແລ້ວແຕ່ ບາງຄົນກໍນັບຖືບໍ່ຄືກັນນະພີ່ນ້ອງ. ໂດຍ ຄູ່ອາທິດເຂົາຊິລວມຕະຫຼອດແບບນີ້ເລີຍ. ຄືກັບມື້ນີ້ກໍໄປຄືກັນຕອນແລງນັ້ນເດ້. ໄປບໍ່? ໄປ ເຂົາ 4 ໂມງ ແລ້ວກໍເລີກ 5 ໂມງ ບ້ານຂ້ອຍນະ. ແຕ່ວ່າໝູ່ບ້ານອື່ນນະ ບາງເທື່ອເຂົາກໍເຂົ້າປະມານ 7 ໂມງ ເລີກ 8 ໂມງກໍມີ. ໂດຍ. ເອົາ ແລ້ວແຕ່ເນາະ ເປັນ ໂດຍ ເປັນບາງ ຊິວ່າເປັນບາງໝູ່ບ້ານບໍ່? ໂດຍ ເພາະວ່າ ຊິເອີ້ນຈັ່ງຊີ້ກໍໄດ້. ແມ່ນ ເພາະວ່າໝູ່ບ້ານຂ້ອຍເຂົາຄິດວ່າ ຄັນເຮົາຊິເຂົ້າຊ້າໂພດ ລະຢ້ານຄ່ຳມືດ ລະມັນຊິຍາກ. ອັນນີ້ລະຕອນກາງເວັນ ພໍໄດ້ເມືອແຕ່ວຽກໄວ ແລ້ວກໍໄປລວມ ອາບນ້ຳແລ້ວ ແລ້ວກໍໄປລວມ. ໂດຍ. ແລ້ວແຕ່ເນາະ. ໂດຍ. ເອົາ ບືນນີ້ກໍຖືວ່າໄດ້ຢຸດເນາະ ວັນອາທິດແມ່ນບໍ່ໄດ້ເຮັດໄດ້ພີ່ນ້ອງ ເຮັດວຽກ. ໂດຍ. ມື້ຖັດໄປນີ້ຕ້ອງຫາຮັບຈ້າງແຫຼະບາດນີ້ໂຕ. ໂດຍ. ບໍ່ເປັນຫຍັງ ເຄີຍເຮັດແລ້ວ. ແຕ່ວ່າເຮົາບໍ່ໄດ້ເຮັດດົນແລ້ວ ຖືວ່າມື້ນີ້ເຮັດໜັກຫຼາຍ ມືເຮົາແບບມັນ ມັນເປັນຫຍັງ? ມັນອັນນັ້ນໝົດແລ້ວເດ້. ມັນລ້ານເບິດແຫຼະ. ໂດຍ. ມືລ້ານ. ດ້ານ. ຈັບແບບເຮົາຈັບອັນນັ້ນຫຼາຍແລ້ວມັນແຂງນະ. ແມ່ນ ເນາະ. ໂດຍ. ແຕ່ມືກໍບໍ່ງາມນຳ. ມືກໍບໍ່ງາມ. ໂອ້ຍ ໄປຫາຮັບຈ້າງມາໃຊ້ໜີ້ລະບ່າວລະ. ໂດຍ. ໃຊ້ບໍ່ເປັນຫຍັງ ສ່ຳຫັ້ນນະ. 4 ແສນໜຶ່ງເນາະ. ໂດຍ ຂ້ອຍບອກວ່າ ນາບ່າວ ຂ້ອຍໄປເສຍຫຍ້າເຈົ້າສີ່ມື້ເດີ. ໂດຍ ກະແລ້ວ ເພາະວ່າເປັນນ້າບ່າວເຮົາເອງເດ້. ຜູ້ອື່ນຍັງພໍວ່າເນາະ. ໂດຍ. ແຖມເພິ່ນໄປເຮັດວຽກແລ້ວ ລະບໍ່ມີຄົນເສຍຫຍ້າ. ເອົາ ພີ່ນ້ອງເອີຍເນາະ ກະຊິວ່າຈັ່ງໃດ ບໍ່ທົນກະ ທາງທີມງານໄດ້ເຂົ້າມາຢູ່ບໍ່ມື້ນີ້? ໂດຍ ເຂົ້າມາຢູ່. ໃຊ່ຢູ່ດອກພີ່ນ້ອງເອີຍ ແວະວຽນເຂົ້າມາ. ໂດຍ. ພີ່ນ້ອງເພິ່ນກໍ ໂອ້ຍ ຫຼັນຊ່ອຍນ້ອງເພິ່ນນີ້ເດີ ບໍ່ຕູນເອີຍ ທາງທີມງານວ່າຊັ້ນເນາະ. ໂດຍ ໃຫ້ຄວາມຝັນເປັນຈິງແດ່ວ່າຊັ້ນ. ໂດຍ. FC ຫຼາຍຜູ້ຫຼາຍຄົນ ຜູ້ໃຫຍ່ໃຈດີເພິ່ນກໍສະໜັບສະໜູນ ຢາກໃຫ້ ໂດຍ ຄວາມຝັນເຈົ້ານະເປັນຈິງວ່າຊັ້ນ. ໂດຍ ເນາະ ພາວະນາແຫຼະ ທາງບໍ່ຕູນກໍໄດ້ເນາະ. ໂດຍ ກະຊິຊ່ອຍສຸດຄວາມສາມາດແຫຼະ ທາງບໍ່ຕູນກໍໄດ້ເນາະ ແລະທີມງານ ພີ່ນ້ອງເອີຍ. ໂດຍ. ຊ່ອຍເປັນກະບອກສຽງນີ້ແຫຼະ. ໂດຍ ເອົາເຫື່ອເອົາແຮງນີ້ແຫຼະ ທາງອ້າຍກໍບໍ່ມີ. ໂດຍ. ຄືເຫັນນີ້ແຫຼະ. ໂດຍ. ກໍແມ່ນອອກແຮງນະ ເຮົາກໍໄດ້. ໂດຍ. ປະມານນັ້ນແຫຼະພີ່ນ້ອງເອີຍ. ໂດຍ. ກິນແລ້ວບໍ່ເຂົ້າ? ເອີຍ ກຳລັງກິນແລ້ວ ບັດນີ້ອັນວ່າ ບໍ່? ໂດຍ. ໜໍ່ໄມ້? ໂດຍ. ແກງບໍ່? ຕົ້ມ. ຕົ້ມ. ກິນນຳບໍ່? ຕົ້ມຈ້ຳແຈ່ວນີ້ບໍ່? ໂດຍ. ຫຼາຍຢູ່ບໍ່? ໄປເບິ່ງ. ໃສ ໄປເບິ່ງໄປ. ໄປ. ເພິ່ນຫາໜໍ່ໄມ້ວ່າຊັ້ນ ໄດ້ໜໍ່ໄມ້ເດ້ພີ່ນ້ອງເອີຍ. ໄປ. ໂອເຄ ໄປ ບັນຍາກາດຊ່ວງຄ່ຳໆ ແດ່ເດີພີ່ນ້ອງເດີ. ໂອ້ ຕາຍ ເປັນຫຍັງເອີຍ? ເອົາແລ້ວ ເປັນຫຍັງ? ບໍ່ເຕະອັນນີ້ໄດ໋ ນີ້ໆ ເຈົ້າຕ້ອງເວົ້າ ເຈົ້າຕ້ອງເວົ້າເປັນ. ໂອ້ຍ ເກືອບລົ້ມອີກແລ້ວພີ່ນ້ອງເອີຍ. ຈັ່ງແມ່ນຊ່ວຍດີບໍ່ຕູນມື້ນີ້. ແຕ່ວ່າບໍ່ຕູນຊື້ໝີ່ແລ້ວມາຕ້ອນເພິ່ນ ພໍໄດ້ເພິ່ນຕົ້ມກິນສູ່ນ້ອງໆ. ໂອ້ ພົດພັງໆ ນີ້ເນາະເຮີ້ຍ. ໂດຍ. ຮຶບ ໃສ ໜໍ່ໄມ້ໄລ່ບໍ່ ຫຼືໜໍ່ໄມ້ບົງ? ໜໍ່ໄມ້ໄລ່. ປາດໂທ້. ເອົາວະ ດຽວ ຫາກະຕົ້ມບໍ່? ກະຕົ້ມດົນເຕີບແລ້ວ. ບໍ່ດອກ ໜ້ອຍດຽວໜຶ່ງດອກ. ເອົ້າ ເພິ່ນຊິກິນນະ. ບໍ່ນາ ບໍ່ເປັນຫຍັງ ຂອບໃຈຫຼາຍໆ ໄວ້ສູ່ກັນກິນແຫຼະ. ນ້ອງເຈົ້າແຮ່ງຍາດຕິພີ່ນ້ອງແຮ່ງຫຼາຍຢູ່. ໂດຍ. ເອົາໄວ້ໂອກາດໜ້າເດີ. ໂດຍ. ໄວ້ໂອກາດໜ້າ. ໂດຍ. ໄດ້ຫຼາຍແລ້ວຈັ່ງຄ່ອຍແບ່ງໃຫ້ອ້າຍກິນເດີ. ໂດຍ. ເອົາໝີ່ໄປໄວ້ຕົ້ມເດີ. ໂດຍ ຂອບໃຈເດີ. ໂອເຄ ໄປ ບາດນີ້ທາງອ້າຍກັບກ່ອນ. ຊິເມືອແລ້ວບໍ່? ເມືອແລ້ວ ເຈັບຕາ. ໂດຍ ຂອບໃຈເດີ. ໂດຍ. ຂໍໃຫ້ອ້າຍເດີນທາງປອດໄພ ຂໍໃຫ້ພະເຈົ້າອວຍພອນເດີ. ເຈົ້າ ເຈົ້າ ເຈົ້າ. ໂດຍ. ໂອເຄ ມາ ໂທ້ ພີ່ນ້ອງເອີຍເນາະ ຈັ່ງແມ່ນ ເອົ້າ ຄັກກໍດີຢູ່ນີ້ ກໍໄດ້ອອກມານີ້ ເຫື່ອໄຫຼໄຄຍ້ອຍໂລດນະ. ໂດຍ. ລົມບໍ່ພັດເຂົ້າກໍຊິວ່ານີ້ ຮ້ອນຄວັນໄຟນຳແດ່. ໂອ້ຍ ດຽວອ້າຍຊິຖາມເບິ່ງໃຫ້ເດີ ຕີນເສົາເດີ. ຍັງບໍ່ລືມດອກພີ່ນ້ອງເນາະ ດຽວຊິໄປຕາມໃຫ້ຢູ່ດອກ. ຊິໄດ້ຮູ້ວ່າມັນໄດ້ສ່ວນໃດສ່ວນໃດແດ່ຫັ້ນນະພີ່ນ້ອງເນາະ. ເອົາ ຈັ່ງໃດກະຝາກພີ່ຝາກນ້ອງເນາະ ແລະ ຜູ້ໃຫຍ່ໃຈດີທຸກທ່ານເດີພີ່ນ້ອງເດີ ຊ່ອຍພິຈາລະນາເບິ່ງທາງເຄສຂອງນ້ອງປັອບພີ່ນ້ອງເອີຍເນາະ. ທ່ານໃດຢາກຊົດຊ່ອຍໃນດ້ານໃດ ຍິນດີເປັນສະພານບຸນໃຫ້ເດີ ທາງບ່າວຕູນກໍໄດ້ ສາມາດຕິດຕໍ່ມາໄດ້ເນາະ. ເອົາ ຂອບບຸນຂອບຄຸນຫຼາຍໆ ຢູ່ດີມີແຮງ ໂຊກໝານລ່ຳລວຍ. ສຳລັບຄລິບນີ້ບ່າວຕູນລາແລ້ວ ມືດແລ້ວພີ່ນ້ອງເອີຍ ສຳບາຍດີເດີ.